ບໍ່ໄດ້ມາຫາສອນພີ່ນ້ອງ. ແຕ່ກີ້ນະມັກສອນກັບນ້ອງລາຕີນະ ນ້ອງນ້ອຍໆແບບນີ້ແຫຼະ ມັນມັກມີກົບຂຽດ ກົບກໍກົບນ້ອຍຫັ້ນແຫຼະ. ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີຕອນແລງໆພີ່ນ້ອງ. ພໍດີມາຍ່າງເລາະເດີ່ນພີ່ນ້ອງເອີຍ ຍ່າງມາເບິ່ງຫຼຸມຕາມນີ້ ມາເບິ່ງວ່າມັນມີປາມີຫຍັງບໍ່. ຂຶ້ນມາເບິ່ງກະປາພີ່ນ້ອງ ເຫັນປາຄໍ່ລູກຄອກຢູ່ຫັ້ນ ໂຕບໍ່ໃຫຍ່ປານໃດ ຄືຊິມີຢູ່ປາແຖວນີ້ ແຕ່ວ່າຫາຂວ້າງແຫເຮົາຫາເອົາ ສອນເອົາກະຊິຍາກຢູ່ ມັນບໍ່ຢາກຖືກຫຼັກ. ມັນມີຮອຍງົວຮອຍຄວາຍແຫຼະ ມັນລົງຮອຍງົວເບິດ ຮອຍຄວາຍ ມັນຊິລີ້ເວລາເຮົາລົງສອນລົງຂວ້າງແຫ. ເລາະພີ່ນ້ອງ ມື້ນີ້ບໍ່ໄດ້ເຮັດຫຍັງ ຕູບກະບໍ່ໄດ້ມຸງຊ້ຳ ມັນລົມ. ຄ່ຳມາແບບນີ້ມັນບໍ່ລົມ ມັນງຽບ ແຕ່ວ່າມັນຄ່ຳແຫຼະ ມັນບໍ່ໄດ້ຂຶ້ນພີ່ນ້ອງ ຂຶ້ນໄປກະບໍ່ພໍຊິມຸງໄດ້ເຄິ່ງໜຶ່ງດອກ ມັນກະບໍ່ແລ້ວດອກ ກໍເລີຍບໍ່ມຸງ. ດຽວມື້ອື່ນພຸ້ນແຫຼະ ຖ້າມັນບໍ່ລົມກໍຂຶ້ນ. ປ້າ ພີ່ນ້ອງມາທາງນີ້ ງົວເຕັມໝົດເລີຍ. ຄ່ຳຈັກໜ້ອຍ ຜູ້ເຈົ້າເພິ່ນກໍມາໄລ່ເອົາແຫຼະ. ເຂົ້າເພິ່ນໜຶ່ງນະ ແຕ່ວ່າເພິ່ນເຮັດຮົ້ວອ້ອມໄວ້ຢູ່ ມັນຄືຊິບໍ່ເຂົ້າດອກ. ພາມາຊົມບັນຍາກາດຕອນແລງໆ ພີ່ນ້ອງ. ມາມື້ນີ້ກໍມາເລາະເບິ່ງບ່ອນສອນເດ້ພີ່ນ້ອງ ມາເລາະເບິ່ງລູກຮວກເບິ່ງຫຍັງຫັ້ນແຫຼະ ກໍເລີຍຖ່າຍຄລິບເອົາບັນຍາກາດຍາມແລງໃຫ້ເບິ່ງເລີຍ. ໄປຢືນເບິ່ງນັ້ນເຫັນປາຄໍ່ລູກຄອກແຖວເທິງ ບໍ່ໄດ້ຂຶ້ນມາໃສ່ເບັດ ບໍ່ໄດ້ຂຶ້ນມາຫາແຖວເທິງນີ້ ຫາແຕ່ໜອງພຸ້ນ ທາງລຸ່ມພຸ້ນ ທາງຫຼັກໄຜ່ແຮງສູງພຸ້ນແຫຼະ ທາງເຕົາຖ່ານ ກໍພໍໄດ້ກິນຢູ່ ໃສ່ເບັດກໍໄດ້ ປາຄໍ່ກໍຖືກ ປາດຸກກໍຖືກ ແຕ່ວ່າຍັງຢູ່ປານະ ຄັນໂຕນ້ອຍໆນະ. ຂໍອະນຸຍາດນຳພີ່ນ້ອງ ສ່ຳປະມານເບິ່ງ ສ່ຳນິ້ວກ້ອຍແຫຼະປາດຸກນະ. ເຮົາຂວ້າງແຫມັນກໍຊິບໍ່ຖືກ ຖ້າສອນນີ້ແຮງຫຼັກ ແຮງບໍ່ຖືກປາດຸກນະ ມັນຫຼັກ ມັນຊິສະຫຼາດ ມັນຊິລີ້. ເຫັນພໍ່ເຖົ້າເພິ່ນເອົາແຫຖີ່ໄປຂວ້າງ ຖືກຢູ່ຫາກບໍ່ຫຼາຍ ແຫບໍ່ໃຫຍ່ ແຫນ້ອຍ. ຖ້າແຫນ້ອຍໆຫັ້ນມາຂວ້າງກໍຊິໄດ້ຢູ່ ແຕ່ວ່າຕ້ອງແຫໃຫຍ່ ແຫແບບ 7-8 ສອກ. ແຫເພິ່ນນະມີແຕ່ປະມານ 4 ສອກຫັ້ນແຫຼະ ແຕ່ວ່າມັນເປັນແຫຖີ່. ຍ່າງມາເບິ່ງເທິງ ບໍ່ໄດ້ມາຫາສອນພີ່ນ້ອງ. ແຕ່ກີ້ນະມັກສອນກັບນ້ອງລາຕີນະ ມັນຊິມີແບບກົບ ແບບກົບແບບຂຽດ ກໍເລີຍຍ່າງຂຶ້ນມາເບິ່ງວ່າມັນແຫ້ງແລ້ວບໍ່ ຢາກຂຶ້ນມາສອນລອງເບິ່ງ. ບໍ່ໄດ້ສອນດົນລະ ມາເບິ່ງໄວ້ ແຕ່ມື້ໜ້າຊິມາສອນ ເລາະເບິ່ງກ່ອນເດ້. ນ້ອງນ້ອຍໆແບບນີ້ແຫຼະ ມັນມັກມີກົບຂຽດ ກົບກໍກົບນ້ອຍຫັ້ນແຫຼະ ປະມານ 2 ນິ້ວ. ລູກຮວກມີຢູ່ຫາກບໍ່ຫຼາຍ ເພາະວ່າເຄີຍຂຶ້ນມາຫາແຕ່ລະປີ ກໍເລີຍຮູ້ວ່າມັນມີນ້ຳ ກໍເລີຍຂຶ້ນມາເບິ່ງ. ທາງນີ້ ຄ່ອຍຄ່ຳລົງແລງແລ້ວພີ່ນ້ອງ. ສ່ຳຊິເລາະແຖວເທິງ ເດີ່ນກວ້າງ ຄືຊິຫຼາຍເຮັກຕາຢູ່ແຖວເທິງ ສ່ຳຊິຍ່າງແຖວນີ້ ຄືມີຂຽດມີຫຍັງໂດດຢູ່ ແຕ່ໜອງນ້ອຍເກີນໄປ. ຜູ້ໜອງນັ້ນໜ້າຈະມີຢູ່ ເບິ່ງກ່ອນ. ສະໄໝແຕ່ກີ້ກໍຄືຊິແມ່ນດິນມັນກໍຢູ່ເທິງພີ້ແຫຼະພີ່ນ້ອງ ຢູ່ລະດັບສູງກວ່າຫົວຂຶ້ນ ແລ້ວເພິ່ນຈົກລົງ ແລ້ວເປັນເດີ່ນເລີຍແຖວນີ້ ເພິ່ນຈົກດິນ. ນີ້ດິນເກົ່າມັນກໍຊິສູງໆໄປຄືທາງຫຼັງ ມັນຢູ່ເທິງພຸ້ນເດີ ເທິງ ເພິ່ນຈົກລົງ ຈົກລົງເປັນໄຮ່ເປັນນາແຖວນີ້. ແຕ່ວ່າມີຢູ່ ພວກຂຽດ ພວກກົບນ້ອຍ. ມື້ໜ້າກ່ອນ ຈັ່ງຊິມາເລາະເບິ່ງພີ່ນ້ອງ ມາສອນວ່າງໆກ່ອນ. ມື້ນີ້ຍ່າງມາເລາະເບິ່ງລາດລາວກ່ອນ. ນ້ຳມັນກະຢາກບົກແດ່ແລ້ວ ຍັງເຫຼືອເປັນບາງໜອງ. ງົວ ຄ່ຳເລີຍ ແບບຜູ້ເຈົ້າເພິ່ນຢູ່ໃກ້ໆນີ້ ກໍເລີຍບໍ່ທັນລົງມາເອົາ. ຄ່ຳຈັກໜ້ອຍເພິ່ນລົງມາໄລ່ເອົາ ເຕັມຢູ່ ມາກິນຫຍ້າ. ຕາເວັນໃກ້ຊິຕົກດິນແລ້ວພີ່ນ້ອງ. ແຖວນີ້ບໍ່ມີເຮືອນຄົນ ເປັນເດີ່ນກ້ານຂຽດກ້ານກົບພີ່ນ້ອງນີ້. ເປັນພໍ່ເລີງເລີຍ. ໂອ້ ຂ້າງໜ້າກໍງົວ ດິນມັນຊິສູງແບບນັ້ນແຫຼະ ດິນແຖວນີ້ ແຕ່ເພິ່ນຈົກອອກ ມັນກໍເລີຍເປັນປະເວີງ ຄ້າຍຄືທົ່ງນານີ້ແຫຼະ ມັນແປນ ເຮົາກໍເລີຍສາມາດຫາກ້ານຂຽດກ້ານຫຍັງໄດ້ເວລາຝົນຕົກ. ຍ່າງໄປຄອຍເບິ່ງໜອງທາງຫຼັກໄຜ່ອັນອີກກ່ອນ ມີຢູ່ ແຕ່ວ່າມັນຮອຍຄວາຍຫຼາຍພີ່ນ້ອງ ເພິ່ນກ້ານ ແບບວ່າເພິ່ນເອົາຄວາຍມາລ້ຽງ ວ່າຜິດ ລ້ຽງຄວາຍລ້ຽງຫຍັງ ແລ້ວມັນລົງເຂີບຮອຍຕີນຄວາຍເບິດ ແບບເຮົາສອນໄປກໍໄດ້ ແບບຍ່າງເລາະເບິ່ງເຫັນມັນໂດດລົງຢູ່ ພວກກົບນ້ອຍສ່ຳສອງນິ້ວມື ທາງຫຼັກໄຜ່ພຸ້ນລະ ຫຍ້າ ໄດ້ຫຍ້າ ຈັກຕົ້ນອີ່ຫຍັງ ເກີດຢາຍຢູ່ ແຕ່ວ່າຊິມີຕົ້ນໄມ້ໃຫຍ່ກໍບໍ່ມີ ມັນເປັນເດີ່ນ ເພາະວ່າເພິ່ນຈົກເອົາແລ້ວ ຕົ້ນໃຫຍ່ ເຫຼືອແຕ່ຕົ້ນໄມ້ອັນນີ້ແຫຼະ ຈັກຕົ້ນຫຍັງ ຢາຍຢູ່ເຕັມຢູ່ ເປັນຈຸດເປັນຈຸດຢູ່. ເຮົາກ້ານຂຽດ ເຮົາກໍກ້ານຕາມນີ້ແຫຼະ ຕາມເງົາໄມ້ນີ້ແຫຼະ ເຮົາແນມເບິ່ງຕອນຝົນຕົກ ມັນຊິເຂົ້າຫຼີ່ຢູ່ຕາມເງົາໄມ້. ແຖວນີ້ຊິເປັນປ່າໜໍ່ໄມ້ໄຫຼເບິດເດີພີ່ນ້ອງນີ້ ປ່າໜໍ່ໄມ້ໄຫຼເຕັມເບິດເລີຍ ແມ່ນບ່ອນເຮົາພາກັນເຂົ້າຫາເບິດແຖວນີ້ ລົງຮອດລຸ່ມພຸ້ນແຫຼະ. ຊ່ວງນີ້ບໍ່ໄດ້ໄປຫາໜໍ່ໄມ້ໄຫຼກໍໄດ້ ຫາໜໍ່ໄມ້ອັນອື່ນ ຫາໜໍ່ໄມ້ໄຜ່ ໜໍ່ໄມ້ຫຍັງມາເຮັດໜໍ່ໄມ້ຖົງ ໜໍ່ໄມ້ໄຫຼບໍ່ໄດ້ສູ້ເຂົາ ເພາະຄົນຫຼາຍ ໜໍ່ໄມ້ມັນກໍບໍ່ທັນອອກສຸດແດ່ ອອກບໍ່ຫຼາຍປານໃດ ພໍແຕ່ໄດ້ກິນ. ຖ້າຜູ້ໜຶ່ງເຂົ້າຫາ ແລ້ວກະຜູ້ສອງຜູ້ສາມເຂົ້າກໍບໍ່ຢາກມີ. ພໍດີມາຍ່າງເລາະພີ່ນ້ອງ ໃຫ້ນ້ອງລາຕີເພິ່ນໄປເຕີມນ້ຳມັນລົດໃນນອກນີ້ແຫຼະ ໃນທາງອອກໄປນີ້ ໃກ້ໆນີ້ ນ້ຳມັນລົດມັນຢາກເບິດ ໃຫ້ເພິ່ນໄປຜູ້ດຽວ. ເຮົາໄປໜັກກໍມັນໜັກ ລົດແຮງເປືອງ ເຮົາເລັ່ງມັນອືດ ມັນຊິບໍ່ຮອດປ້ຳນ້ຳມັນ ເລີຍໃຫ້ເພິ່ນໄປຜູ້ດຽວ. ບ່າວເກັ່ງເລີຍຍ່າງມາເລາະເບິ່ງກ່ອນ. ແຖວນີ້ມາໃສ່ເບັດມື້ກ່ອນກໍໄດ້. ປາ ແຕ່ປານ້ອຍຍຸບໆຢູ່. ໂອ້ ປາ ຍຸບໆຢູ່ພີ່ນ້ອງ. ນີ້ແມ່ນປາດຸກນ້ອຍ ບ່ອນເຕັມຢູ່. ໃນກ້ອງອາດຊິບໍ່ເຫັນພີ່ນ້ອງ ມັນເຫຼື້ອມ. ຊິໃສ່ລອບກໍບໍ່ມີເຫຍື່ອ ຫຼືວ່າຊິເອົາມາກາງໄວ້ຊື່ບໍ່? ມາກາງປະໄວ້ ຄືຊິບໍ່ມີຄວາຍ ບໍ່ມີຫຍັງລົງແລ້ວ ຄ່ຳລະ ໄຫຼເມືອເບິດລະ. ມາກາງປະໄວ້ ຄະລະມັນມີປາເຂົ້າ ປານ້ອຍແຫຼະ ມັນຍຸບຢູ່ ແມ່ນປາດຸກ ປາດຸກນ້ອຍ ປາຊິວ. ພໍດີຫຼັກໄຜ່ໃຫຍ່ຜ່ານແດນເລີຍ ຜ່ານເດີ່ນເລີຍ. ເບິ່ງ ຊິລອງ ວ່າແລ້ວກະຊິລອງເອົາລອບມາໃສ່ລອງເບິ່ງເດີພີ່ນ້ອງ. ພໍດີແນມເບິ່ງຄືປາບ່ອນ ຄະລະມັນເຂົ້າຈັກຖ້ວຍນ້ອຍໜຶ່ງ. ຄະລະມັນມີກຸ້ງມີປາເຂົ້າ ເບິ່ງມັນຄືບ່ອນເຕັມຢູ່ ແຕ່ວ່າບໍ່ມີຮຳ ຮຳບໍ່ມີ ບໍ່ໄດ້ຊື້ໄວ້. ໂອ້ ນ້ຳເຕັມຢູ່ ໄປເອົາລອບມາໃສ່ກ່ອນ ຊິລອງກາງປະໄວ້ລອງເບິ່ງພີ່ນ້ອງ ກາງນິ່ງໄວ້ ມື້ເຊົ້າຈັ່ງເບິ່ງ. ມື້ນີ້ບໍ່ໄດ້ຢາມຫຍັງໃຫ້ເບິ່ງພີ່ນ້ອງ ຊິໃສ່ມື້ນີ້ ໄປເອົາລອບກ່ອນ ເພາະວ່າລອບບ່າວເກັ່ງປະໄວ້ຕາກໄວ້ຢູ່ພີ້ຕັ້ງແຕ່ຊຸດກ່ອນພຸ້ນ ບໍ່ໄດ້ເອົາເມືອ ປະໄວ້ຢູ່ເທິງຕູບພຸ້ນແຫຼະ. ພໍດີເຫັນເລີຍຊິໄປໃສ່ໄວ້ຊະ ຕາມນ້ອງລາຕີມາ ໄປເອົາລອບກ່ອນ. ນີ້ພີ່ນ້ອງນີ້ ທົດສອບເບິ່ງ ລອງກ່ອນ ລອງກ່ອນ. ຄວາຍເຂົາເຈົ້າຂຶ້ນເບິດລະ ຄືຊິບໍ່ຢຽບດອກ. ນ້ອງພິມພາເພິ່ນກໍມາເບິ່ງນຳ ເພິ່ນຢູ່ຫຼັງກ້ອງ. ໄປຫາໄມ້ເອົາໄປພິມພາ. ສັກຫຼັກນີ້ ຫາແໜງໄມ້ເອົາໄປ ຫາແໜງໄມ້ໃຫ້ແດ່ໄປ ຊອກ ແໜງໄມ້ສ່ຳແຂະ ສ່ຳນິ້ວມືນີ້ ຫາໄປ ສ່ຳໃດກໍໄດ້ ສ່ຳນີ້ ຍາວສ່ຳນີ້ເດີ ແໜງນ້ອຍໆກໍໄດ້ ມາເບິ່ງ ເລິກແທ້ບັດນີ້ ລອດຕື້ນເລິກເຕີບເດ້ ນ້ອຍໂພດນັ້ນນະ ເອົາມາຍາວໆ ຂາຍແຂນນີ້ ໂທ້ ບໍ່ມີປີງບໍ່ເນາະ ມັນບັກເລິກໄດ້ອັນນີ້ ມັນຕື້ນໄດ້ນີ້ ໃສ່ຈົມກັນເລີຍຊະ ເລື່ອມຕື້ນ. ຕື້ນແລ້ວ ຮ້ອຍທັງຮ້ອຍຕ້ອງມີກະປູເຂົ້າ ລອບຢູ່ຄືນ ເລິກແຮງອີ່ຫຼີຊະ ໂອ້ ຍັງກາງຄາ ຕື້ນ ມາເລີຍ ມາເລີຍ. ໄປມາ ນັ້ນບໍ່ໃໝ່ ມາ ເອົາມາອັນດຽວນີ້ບໍ່ ມາ ອັນດຽວກໍເອົາ. ແລ້ວຫຼັງໜຶ່ງ ຫຼັງທີສອງບັດນີ້ ລອງດູ. ຫຼາຍລອບ ລອບ ລອງເບິ່ງ ປາຊິເຂົ້າຄືເລິກແຮງແທ້ ຄືວ່າພຽງຫົວເຂົ່າຊັ້ນດອກ. ລອງເບິ່ງ ລອງເບິ່ງ. ຮະ ເຈົ້າວ່າແຈກ ຢ້ານໃສ່ເລິກໂພດຢູ່ອັນນີ້ນະ ປົກກະຕິຕ້ອງລັດຢູ່ພຸ້ນ. ຍັງຂາດເລີຍ ໃສ່ລອບ ໃສ່ລອບນີ້ມັນຢູ່ລຸ່ມ ມັນຊິເຂົ້າຢູ່ປາຍ ງ່າຍບໍ່ ຫຼືເອົາເລີຍ? ບໍ່ງ່າຍດອກ ເອົາເລີຍ. ເອົາລອບລົງແຊ່ນ້ຳກ່ອນ ມັນແຊ່ດົນລະ ປາສັກ. ຈັບບໍ່ໄດ້ຊ້ຳ. ລໍລຸ້ນເບິ່ງມື້ອື່ນເຊົ້າ. ອັນນີ້ລະ ໃສ່ແລ້ວແຫຼະພີ່ນ້ອງ ຢ້ານແຕ່ວ່າມັນເລິກໂພດ ຄັນມັນເລິກໂພດ ຢ້ານມື້ໜ້າຈະຍ້າຍຂຶ້ນມາພີ້ຢູ່ພີ້ ປາຢູ່ພີ້ມັນຍຸບຢູ່ ປາໂທ້ ຢູ່ພຸ້ນເພິ່ນລອບລິບ ຄັນລອບບໍ່ລິບກໍໄຄຢູ່ດອກ ເຕັມຢູ່ ຍຸບໆໆໆຢູ່. ໂອ້ ລອບເຮົາຈົມຢູ່ ຈົມຢູ່ພື້ນ ນ້ຳມັນເລິກແຖວນັ້ນ ບັດນ້ຳແຖວອື່ນ ແຖວຂ້າງພຸ້ນແຫ້ງ ແລ້ວກະຂ້າງພີ້ແຫ້ງ ກະເຫຼືອແຕ່ຫວ່າງໃສ່ລອບນີ້ແຫຼະ ມັນຊິເປັນໜອງ ມັນເລິກ ຄິດວ່າບໍ່ເລິກປານນີ້ ລົງໄປພັດວ່າ ເອີ ທີ່ມັນຂາດຫ້ວຍ ສອງຫຼັງ ແຕ່ວ່າບໍ່ໄດ້ມີເຫຍື່ອ ໃສ່ປະໄວ້ຊື່ໆ ພວກກຸ້ງພວກຫຍັງນັ້ນ ບໍ່ໃສ່ເຫຍື່ອມັນກໍເຂົ້າ ແຕ່ວ່າກໍຊິບໍ່ຫຼາຍປານໃດ ຟັງເບິ່ງມື້ອື່ນພຸ້ນລະ ຖ້າມັນຊິມີ ແຕ່ວ່າຫວ່າງນີ້ນະ ຄືຫຼາຍທີ່ຍຸບໆໆໆຢູ່ນີ້ ປານ້ອຍເຕັມຢູ່. ເນາະ ງົວເມືອເບິດແລ້ວບາດນີ້ ງົວກໍໄດ້ ຊ່ວງບໍ່ເກັ່ງເລາະຫວ່າງໜຶ່ງຍັງເຕັມຢູ່ ມັນຄ່ຳແລ້ວ ເມືອແລ້ວ. ຂ້າງນີ້ກໍເຕັມຢູ່ ແຕ່ວ່າບໍ່ມີລອບໃສ່ ມີເທົ່ານັ້ນ ເລີຍໃສ່ແຕ່ຂ້າງນັ້ນຊະ. ມື້ໜ້າຈັ່ງລອງຫຍັບມາພີ້ ຖ້າມັນຖືກກໍໃສ່ ມື້ໜ້າກໍໃສ່ຕໍ່ອີກ. ພໍດີມາແຕ່ເຕີມນ້ຳມັນ. ສະບາຍດີ. ມາໃສ່ລອບປະໄວ້ ໃສ່ລອບປະໄວ້ບໍ່? ລອງວາງ ຈັກຊິມີຫຼືບໍ່ ລອງເບິ່ງ. ວາງໃໝ່ເດ້ພີ່ນ້ອງນີ້ ຄັ້ງແລກເລີຍເນາະ. ນີ້ ລອບແລກມາໃສ່ຢູ່ນີ້ ຊິມີຢູ່ບໍ່? ລອງລ້າງລອບ ລອງເບິ່ງ. ປະໄວ້ດົນລະ ລອງເບິ່ງເນາະ. ໂອ້ ທາງຫຼັງກໍ ພິມພາ ມີຄົນໄດ້ທາງຫຼັງພຸ້ນ ພິມພາ ມານັ່ງເບິ່ງຢູ່ໃກ້ເຮືອນເພິ່ນ. ນັ່ງນີ້ດິ. ຄ່ຳລະບັດນີ້ ໄປ ດີແລ້ວ ແຕ່ຍ່າງກັບໄປ ຄ່ຳລະ. ປາຫາຍຸບໆຢູ່ ຈັກຊິເຂົ້າຫຼືບໍ່ ເພາະວ່າມັນບໍ່ມີເຫຍື່ອ ຮຳບໍ່ມີ. ຖ້າມີຮຳຍັງວ່າໃສ່ຮຳໄວ້ ຮຳເຂົ້າປະໄວ້ແລ້ວມັນເຂົ້າກຸ້ງ. ອໍ ຂີ່ລົດມາພີ້ ນ້ຳມັນເບິດ ກໍເລີຍໃຫ້ເພິ່ນໄປເຕີມນ້ຳມັນ ມັນໃກ້ໆແດ່ ເລີຍຖ້າຢູ່ພີ້. ມັນເຄາະທາງແດ່ ຢ້ານມັນບໍ່ຮອດ ເຕີມກັນໃນປາກທາງລະ ໃກ້ໆນີ້. ກິນສັງນະ? ກິນຜັກ. ກິນຜັກ. ໂອ້ ໄປລະສອງອ້າຍນ້ອງ ພາກັນຂີ່ລົດໄປ ຢາກໄປທາງໃດ? ວ່າຊັ້ນ ຄ່ຳມາລະປາຂີ່ລົດຫຼິ້ນ ໄປຫາ ມັນກວ້າງພີ່ນ້ອງ ແຖວນີ້ນະ ຊ່ຳສີ່ເລາະນີ້ ມັນຊິພາກັນຫຼິ້ນ ເປັນເດີ່ນ ກາງເວັນກໍພາກັນຫຼິ້ນແຊວໆຢູ່ ສະບາຍ ມັນເປັນແບບວ່າ ມັນບໍ່ມີຮົ້ວມີຫຍັງລະ ບໍ່ ພື້ນທີ່ບໍ່ຈຳກັດ ແມ່ນ ສະດວກສະບາຍ. ລຸ້ນເບິ່ງເດີບັດນີ້ ມື້ອື່ນ ລຸ້ນເບິ່ງມື້ອື່ນເຊົ້າແຫຼະ ຄັນຊິມີ ບໍ່ມີກໍຊ່າງມັນ ລອງເບິ່ງ ເນາະ ຕ່າງເອົາລົງລ້າງ ບໍ່ໄດ້ລ້າງ ລ້າງລອບ ດົນແລ້ວປະໄວ້ ອັນແມງໄມ້ຊິກັດເບິດແຫຼະ. ແມ່ນ ຢ້ານມີແນວກັດ ກໍເລີຍເອົາລົງມາ. ສ່ວນຫຼາຍຢູ່ນີ້ນະຊິມີລູກປານ້ອຍ ກຸ້ງນີ້ຊິບໍ່ປານໃດ. ແມ່ນ ກັບປາຊິວສ່ວນຫຼາຍນະ ປາດຸກນ້ອຍ ກໍເລີຍໃສ່ເລິກໆ ລອງເບິ່ງ. ເປັນໜອງໝູ່ບ້ານເຕົາຖ່ານເຮົານີ້ແຫຼະພີ່ນ້ອງ. ໄດ້ຢູ່ໄດ໋ ຫາກິນນະ ປາມີຢູ່. ມາຫວ່ານແຫ ທາງອື່ນເພິ່ນກໍມາຄືກັນ. ໄດ້ເທື່ອລະໂຕສອງໂຕ ພໍໄດ້ແຈ່ວ ພໍໄດ້ຫຍັງ. ເພິ່ນເຫັນເຮົາສອນກຸ້ງແລ້ວເພິ່ນມາຫວ່ານແຫ ບາງທີກໍໄດ້ຢູ່ເດ້. ແມ່ນ ແຕ່ວ່າພຸດດຸເຜົາຫັ້ນນະ ມັນຕ້ອງຖ້າມັນຂຶ້ນ ເພາະວ່າໜອງບໍ່ພຽງ. ແມ່ນ ໜອງເປັນຫຼຸບເປັນນູນ ແລ້ວມີຮອຍຄວາຍຮອຍຫຍັງ ຄວາຍແລ້ວລົງມາແມບ ແຕ່ຕ້ອງຖ້າມັນຂຶ້ນກ່ອນ. ແມ່ນ ປາບ່ອນຈັ່ງຂວ້າງຈັ່ງໄດ້. ປຸ ບ່ອນຍັງຍຸບໆຢູ່ທາງນັ້ນ. ໄປ ພາກັນກັບກ່ອນພີ່ນ້ອງ ຄ່ຳແລ້ວ ມັນໃສ່ປະໄວ້. ແມ່ນ ມາແຕ່ເຕີມນ້ຳມັນ ຈັກເຕີມເທົ່າໃດມື້ນີ້? 100,000 100,000 ເຕັມໝົດຖັງ. ບໍ່ຮູ້ ເຮົາກໍຢ້ານໄດ້ເຕັມຢູ່ດອກ. ຈັກລິດເທົ່າໃດແລ້ວດຽວນີ້ເນາະ? ແມ່ນ ແສນ ຈັກລິດເທົ່າໃດກໍຄືຊິລົງຢູ່. ລົງຫຼາຍເຕີບນະ ບໍ່ໄດ້ອັບເດດນ້ຳມັນດົນແລ້ວພີ່ນ້ອງ. ແມ່ນ ມັນຊິລົງໆແລ້ວກໍເລີຍງຽບ ບໍ່ໄດ້ຖາມເພິ່ນແດ່. ພໍໄປພໍມາກໍເລີຍບໍ່ໄດ້ຖາມເພິ່ນ. ພາກັນເມືອກ່ອນພີ່ນ້ອງບາດນີ້. ຂອບມົກຂອບໃຈຫຼາຍທີ່ເຂົ້າມາຕິດຕາມຮັບຊົມພີ່ນ້ອງເອີຍ. ສຳລັບຄລິບນີ້ ບ່າວເກັ່ງກໍຊິຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ກັບເມືອກ່ອນບາດນີ້. ໂດຍ ສະບາຍດີ. ຄ່ຳລະ.